ດຽວໃນບົດນີ້ເຮົາຈະມາເບິ່ງວິທີການໃສ່ Bullet ກັນເນາະ. ສ່ວນໃຫຍ່ແລ້ວເຮົາກໍໄປທີ່ເມນູ Bullet ຕົວນີ້ ເຫັນບໍ່? ແລ້ວເຮົາກໍເລືອກເອົາຕົວທີ່ເຮົາຕ້ອງການໃນນີ້ນະ. ຖ້າຫາກວ່າມັນບໍ່ມີໃນນີ້ເດ ເຮົາສາມາດເລືອກໄດ້ໂດຍການໄປທີ່ Define New Bullet ຄລິກເຂົ້າໄປ ແລ້ວເລືອກໄປທີ່ Symbol ເຫັນນະ ແລ້ວກໍໄປເລືອກເອົາຟອນຕ່າງໆທີ່ເຮົາຕ້ອງການໃຫ້ເປັນສັນຍະລັກ. ໃນກໍລະນີນີ້ສົມມຸດວ່າແມ່ນຟອນ Wingdings ເນາະ ເຮົາກໍຄລິກທີ່ Wingdings ເຫັນນະ ມັນກໍຈະຂຶ້ນຟອນ Wingdings ຂຶ້ນມາໃຫ້ເຮົາ. ເຮົາຢາກໄດ້ຫົວຂໍ້ແບບໃດ ເຮົາກໍເລືອກເອົາເລີຍຕາມໃຈ. ສົມມຸດວ່າໃນນີ້ອາຈານຢາກເລືອກເອົາໃນຮູບແບບຂອງເຄື່ອງໝາຍຕິກຖືກແບບນີ້ ອາຈານກໍກົດທີ່ໂອເຄ. ອາຈານກົດໂອເຄອີກ ປຶບ ມັນກໍຈະເປັນຕິກຖືກແບບນີ້. ເຮົາກໍສາມາດພິມຂໍ້ຄວາມເຂົ້າໄປໄດ້ ເຫັນບໍ່? Enter ລົງມາມັນກໍມີໃຫ້ ເຫັນບໍ່? ເນາະ ສະດວກ ເຫັນບໍ່? ເມື່ອເຮົາບໍ່ຕ້ອງການເດ ເຮົາ Enter ລົງມາ ແລ້ວກົດ Enter ອີກບາດໜຶ່ງ ມັນກໍຈະຫາຍໄປ. ເຮົາຢາກໄດ້ຕໍ່ອີກເນາະ ເຮົາກໍສາມາດຄລິກໃສ່ຂ້າງຫຼັງນີ້ ແລ້ວ Enter ລົງມາໄດ້ເລີຍ. ເຮົາກໍສາມາດເພີ່ມເຂົ້າໄປໄດ້ ຫຼືວ່າສົມມຸດເຮົາເຮັດຂາດໄປ ແລ້ວເຮົາກໍຄລິກໃສ່ນີ້ ແລ້ວເຮົາກໍສາມາດ Enter ລົງມາ ເຫັນບໍ່? ແລ້ວກໍຕື່ມໃສ່ໄດ້ ເຫັນບໍ່? ຂຶ້ນກັບເຮົາວ່າເຮົາຕ້ອງການໃຫ້ມັນຢູ່ຈຸດໃດ ແລ້ວແຕ່ເຮົາເລີຍ ກໍລະນີນີ້. ຫຼືວ່າເຮົາຕ້ອງການປ່ຽນຮູບແບບຂອງ Bullet ເຮົາບໍ່ຢາກເອົາແບບນີ້ລະ ເຮົາກໍສາມາດປ່ຽນໄດ້ນະ ໂດຍການຄລິກທີ່ Bullet ຕົວໃດຕົວໜຶ່ງ ຫຼືວ່າ List ຕົວໃດຕົວໜຶ່ງ ແລ້ວກໍຄລິກທີ່ Bullet ນີ້ ເຮົາກໍປ່ຽນຮູບແບບໄດ້ ເຫັນບໍ່? ໄປເປັນແບບອື່ນ ເຮົາກໍສາມາດເລືອກໄດ້ນະ. ຫຼືວ່າບົດຕໍ່ໄປ ຂໍ້ຕໍ່ໄປ ເຮົາບໍ່ຕ້ອງການແລ້ວເນາະ ເຮົາ Enter ລົງມາ ແລ້ວເຮົາບໍ່ຕ້ອງການ ເຮົາ Enter ລົງມາອີກບາດໜຶ່ງ ເຫັນບໍ່? ແລ້ວກໍໄປທີ່ Bullet ແລ້ວກໍເລືອກເອົາຮູບແບບໃໝ່ທີ່ເຮົາຕ້ອງການ ເຫັນບໍ່? ເຮົາກໍສາມາດພິມຕໍ່ເຂົ້າໄປໄດ້ ຂຶ້ນກັບເຮົາເລີຍວ່າເຮົາຢາກໄດ້ແບບໃດອີກ ພິມຕໍ່ໄປໄດ້ເລື້ອຍໆ ເຫັນບໍ່ເນາະ? ອັນນັ້ນກໍຄືເປັນວິທີການໃສ່ Bullet ໃຫ້ກັບຂອງເຮົາເນາະ ເຮົາກໍຈະໃສ່ແບບນັ້ນ ບໍ່ຕ້ອງການກໍກົດ Enter ມັນກໍຫາຍໄປ. ໂອເຄເນາະ ນັ້ນຄືເປັນການໃສ່ Bullet ຫຼືວ່າໃສ່ຫົວຂໍ້ຂອງເຮົາ ຊິເປັນແບບນັ້ນ.